ສະບາຍດີທຸກຄົນ, ຂໍຕ້ອນຮັບທຸກທ່ານເຂົ້າສູ່ຢູຣີ 1923 ເບິ່ງແລ້ວເບິ່ງອີກ, ຍັງບໍ່ເບິ່ງກໍມາເບິ່ງເດີ. ມື້ນີ້ພວກເຮົາກໍໄດ້ຮັບກຽດຈາກທ່ານເຈົ້າຂອງຮ້ານເສື້ອເປີມິກາ, ເພື່ອນບ້ານຂອງປ້າເຊັມ, ໃຫ້ມາສະປອຍໜັງເລື່ອງເປີມິກາປາລາບ. ກ່ອນຈະເບິ່ງກໍຢ່າລືມຄາປີ້ຄົນລະໜຶ່ງໄລ, ສ່ວນໃຜຮ້ອງຄາຣາໂອເກະສຽງບໍ່ຄ່ອຍຖືກກໍຕ້ອງກົດຊັບ ຫຼືຖ້າໃຜສຽງດີຫຼາຍກໍໃຫ້ກົດແຊ, ແຕ່ຖ້າໃຜບໍ່ຮ້ອງເລີຍກໍໃຫ້ກົດກະດິ່ງ ແລ້ວກໍນັ່ງເບິ່ງດື່ມນ້ຳກັບເພື່ອນເຖີດ. ຄຳເຕືອນ, ຄລິບນີ້ມີການສະປອຍເນື້ອຫາສຳຄັນຂອງພາບຍົນຕໍ່. ຜູ້ທີ່ຢາກເບິ່ງໜັງເຕັມສາມາດຂ້າມຄລິບນີ້ໄປ. ຜູ້ຊົມອາຍຸເກີນ 18 ປີ ຫຼືຜູ້ມີພາວະສຸຂະພາບພິເສດຄວນໄດ້ຮັບຄຳແນະນຳຈາກແພດ. ຂໍໃຫ້ທຸກທ່ານຮັບຊົມຢ່າງມີຄວາມສຸກ. ຂອບໃຈ. ເປີດເລື່ອງມາທີ່ຣີສອດແຫ່ງໜຶ່ງທີ່ມີປະຫວັດການຄາດຕະກຳຜູ້ຍິງຄົນໜຶ່ງ, ພອນທິພາ ຈະເຜີຍໃຫ້ໄດ້ຍິນຄຳເວົ້າຂອງຄົນຄາດຕະກຳທີ່ໄດ້ບອກກັບເຫຍື່ອຄົນນີ້ໄວ້ວ່າ, ເມື່ອມັກຮ້ອງເພງນັກບໍ່? ເຈົ້າຈະໃຫ້ມັນຢູ່ໃນນີ້ລະບໍ່ຕ້ອງໄປຜຸດໄປເກີດກ່ອນ, ກ່ອນທີ່ຈະນຳຫົວໃຈຂອງເຫຍື່ອວາງໄວ້ໃນຕູ້ຄາຣາໂອເກະ. ແລ້ວພາພະຫັດບໍ່ໄກຈາກຣີສອດທີ່ທາງຕຳຫຼວດພົບສົບຂອງຜູ້ຍິງທີ່ເປັນເຫຍື່ອ, ແຕ່ສະພາບສົບນັ້ນມັນເລີ່ມຈະອືດແລ້ວ, ທາງຕຳຫຼວດຈຶ່ງຢາກທີ່ຈະກວດອັດຕະລັກສະເຫດບຸກຄົນ. ໃນເວລານັ້ນກໍມີໝວດພູມິກັບທີມງານທີ່ດູແລຄະດີນີ້ຢູ່. ເຊິ່ງທາງຈາກເດັກເຫັນວ່າບໍ່ມີໃຜມາຮ້ອງຮຽນກ່ຽວກັບເຫຍື່ອຜູ້ເສຍຊີວິດເລີຍ, ຈຶ່ງພະຍາຍາມທີ່ຈະຮີບປິດຄະດີ. ຜິດກັບໝວດພູມິທີ່ຍັງຄົງຄ້າງຄາໃຈ ແລະ ຢາກສືບຕໍ່ເພື່ອຫາຕົວຄົນຄາດຕະກຳໃຫ້ເຈີ. ແຕ່ເມື່ອທາງຕຳຫຼວດບໍ່ຮູ້ຊື່ຂອງເຫຍື່ອຜູ້ເສຍຊີວິດຈາກເຫດການ, ກໍເລີຍຕັ້ງຊື່ໃຫ້ກັບເຫຍື່ອຜູ້ຍິງຄົນນີ້ວ່າ ເປີມິກາ, ໂດຍອ້າງອີງຈາກຊື່ຮ້ານເສື້ອຜ້າທີ່ເອົາໃສ່ຢູ່. ຈາກນັ້ນພະກໍໄດ້ຈັດມາຍັງຣີສອດທີ່ຢູ່ໃກ້ທີ່ກຳລັງຈະເປີດໃໝ່, ຫຼັງຈາກທີ່ເຈົ້າຂອງລາຍເດີມນັ້ນຂາຍທອດຕະຫຼາດ, ເນື່ອງຈາກຂ່າວທີ່ມີຄົນຕາຍຢູ່ໃກ້ກັບຣີສອດ ແລະ ເພື່ອເປັນການກະຕຸ້ນໃຫ້ນັກທ່ອງທ່ຽວເຂົ້າມາພັກທີ່ຣີສອດ, ທາງຣີສອດຈຶ່ງໄດ້ເຊີນພວກເຊເລັບນັກຂ່າວຄົນດັງ, ລວມໄປເຖິງເນັດໄອດອນມາຊ່ວຍໃນການໂປຣໂມດຣີສອດ. ໂດຍໃນວັນທີ່ເປີດຕົວຣີສອດນັ້ນ, ກໍມີນັກທ່ອງທ່ຽວຄູ່ໜຸ່ມສາວຢ່າງມ່ວນກັບເບີດມາພັກທີ່ຣີສອດດ້ວຍ. ແລະ ກຸ່ມຄົນດັງທີ່ຣີສອດເຊີນມາກໍຈະປະກອບດ້ວຍວົງດົນຕີເຮເບີຍັງ ທີ່ມີຕົນເປັນນັກຮ້ອງນຳ ແລະ ເອກປອບປູນັກດົນຕີຂອງວົງ, ຕາມມາດ້ວຍສອງສາວເນັດໄອດອນໜ້າອົກຕູມຕາມເນີຍແຍ້ມ ທີ່ມາພ້ອມກັບສົມກຽດຕິຜູ້ຈັດການ, ແລ້ວກໍຍັງມີກຸ່ມນັກຂ່າວຊຶ່ງປະກອບດ້ວຍໂຈເພັງຕອບເນີຍຕຸ້ຍຕຶງ. ແລ້ວພາບກໍໄດ້ຕັດກັບໄປທີ່ໝວດພູມິທີ່ກຳລັງຄຸຍກັບສາລະວັດຢູ່ວ່າເຂົານັ້ນຕ້ອງການຈະຕາມສືບຄະດີຄາດຕະກຳຂ້າຫັນສົບຂອງເປລິກາຕໍ່, ແຕ່ຈາເພັດກໍຍັງຄົງແຍ້ງວ່າຄະດີນີ້ມັນບໍ່ມີຫຍັງທີ່ຄືບໜ້າເລີຍ, ບໍ່ມີຍາດ, ບໍ່ມີເພື່ອນ, ອີກຄັ້ງກໍຍັງບໍ່ມີໃຜມາຢືນຢັນສົບອີກດ້ວຍ. ຊຶ່ງຕາມປະສົບການຂອງເຂົາແລ້ວ, ເຂົາແນະນຳໃຫ້ປິດຄະດີໄປເລີຍຈະດີກວ່າ. ແຕ່ພໍໝວດພູມິໄດ້ຍິນດັ່ງນັ້ນ, ເຂົາກໍໄດ້ບອກກັບສາລະວັດວ່າ ເຂົາຂໍເວລາແຄ່ອີກນິດເດີ, ເພາະເຂົາຄິດວ່າຜູ້ຕາຍໜ້າຈະເປັນສາວຄາຣາໂອເກະ ກໍເປັນເດັກນັ່ງດຣິງ. ໂດຍອີງຂໍ້ມູນຈາກເຈ້ເຈົ້າຂອງຮ້ານເສື້ອແປງເມກາແລ້ວ, ເຂົາກໍຄິດວ່າຈະລອງໄປໄລ່ຖາມຈາກຮ້ານຄາຣາໂອເກະແຖວທີ່ເກີດເຫດນັ້ນດູ, ຊຶ່ງທາງສາລະວັດກໍບໍ່ໄດ້ວ່າຫຍັງ, ແຕ່ກໍຂໍແຄ່ໃຫ້ເຂົາຢ່າໄປຫຍຸ້ງຍາກກັບທາງຜູ້ປະກອບການຮ້ານກໍພໍ. ຈາກນັ້ນພະພຸດທະໄດ້ຕັດມາທີ່ເໜືອແຢມທີ່ກຳລັງເດີນລົງມາຈາກຫ້ອງ, ແລ້ວກໍໄດ້ເຈີກັບຕູ້ຄາຣາໂອເກະເກົ່າຕູ້ໜຶ່ງ, ຊຶ່ງພວກເຂົານັ້ນຢາກຈະເປີດຮ້ອງເພງເພື່ອດຶງດູດສາຍຕາຂອງທຸກຄົນໃນໂຮງແຮມ, ແຕ່ວ່າພໍພວກເຂົານັ້ນຮ້ອງສຽບປລັກ ແລະ ເປີດດູ, ມັນກໍເບິ່ງຄືວ່າຕູ້ຄາຣາໂອເກະນັ້ນຈະເກີດອາການຫຼວນ ແລະ ມີສຽງກຣາກກັດຢາງອອກມາ, ຊຶ່ງສອງສາວທີ່ບໍ່ຮູ້ອີຢູ່ໃນອີແນກໍເຂົ້າໃຈວ່າຕູ້ຄາຣາໂອເກະຄົງພັງ, ພວກເຂົາຈຶ່ງບໍ່ໄດ້ສົນໃຈ ແລ້ວກໍພາກັນເດີນໜີໄປ. ໂດຍຫາຮູ້ໄມ່ວ່າກະແສໄຟຟ້າທີ່ສອງສາວນັ້ນສຽບເຂົ້າໄປນັ້ນ ມັນໄປກະຕຸ້ນຫົວໃຈຂອງຜີແຄ້ນຢ່າງເກຣມິກາທີ່ຖືກວາງເອົາໄວ້ໃນນັ້ນໃຫ້ຕື່ນຂຶ້ນມາຈາກການຫຼັບໄວ້ ຫຼັງຈາກທີ່ເອົານັ້ນຖືກຄາດຕະກຳໃນຕອນຕົ້ນເລື່ອງ. ແລະ ນີ້ແມ່ນຈຸດເລີ່ມຕົ້ນຂອງການລ່າສັດບ້າຂອງມິເຢກໍສຳລັບຄົນ. ແລະ ຫຼັງຈາກນັ້ນບໍ່ດົນ, ເຫດການແປກປະຫຼາດກໍເລີ່ມເກີດຂຶ້ນກັບຄົນທີ່ພັກຢູ່ໃນໂຮງແຮມ. ກຸ່ມນັກຂ່າວເລີ່ມເຫັນວິນຍານຂອງເປມິກາປາກົດຕົວ ແລະ ຫຼອກລວງພວກເຂົາ. ທາງຝັ່ງຂອງເນື້ອຢ້ຽມກໍຕ້ອງພົບກັບນ້ຳຈາກກອກທີ່ໄຫຼອອກມາເປັນສີແດງເຂັ້ມເໝືອນເລືອດ. ເມື່ອພວກເຂົາເຫັນແບບນັ້ນ, ສອງສາວກໍລົງໄປຫາໄຟຄົນທີ່ດູຣີສອດໃຫ້ມາຊ່ວຍດູແລສ້ອມໃຫ້, ແຕ່ດ້ວຍຄວາມທີ່ໄຟເປັນຄົນທີ່ມັກຄິດບໍ່ດີກັບສາວ, ເຂົາຈຶ່ງແອບຕິດຕັ້ງກ້ອງແອບຖ່າຍໄວ້ໃນຫ້ອງນ້ຳຂອງໜ່ວຍຢ້ຽມດ້ວຍ. ແຕ່ແລ້ວກໍດູເໝືອນວ່າບາບກຳຂອງໄຟນັ້ນຈະຕາມມາໄວຢ່າງຈິງ. ເພາະໃນຈັງຫວະທີ່ໄຟນັ້ນສ້ອມກອກນ້ຳ ແລະ ຕິດຕັ້ງກ້ອງເມື່ອເສັດແລ້ວ, ເຂົາກໍຕ້ອງເຈີ ທີ່ເຂົ້າມາຫຼອກຫຼອນພ້ອມກັບເຮັດການທົດສອບດ້ວຍ. ບົດທົດສອບຂອງເປມິການັ້ນກໍຄືການຮ້ອງຄາຣາໂອເກະນັ້ນເອງ, ເຊິ່ງກົດກະຕິກາການຮ້ອງກໍມີງ່າຍ ຄື ໜຶ່ງ ຖ້າບໍ່ຮ້ອງຕາຍ, ສອງ ຖ້າຮ້ອງຜິດສຽງກໍຕາຍ ແລະ ສາມ ຖ້າຮ້ອງແລ້ວຄະແນນບໍ່ເຖິງ 80 ກໍຕ້ອງຕາຍເຊັ່ນກັນ. ແຕ່ວ່າໄຟທີ່ຢູ່ໃນອາການຕົກໃຈ, ເຂົາກໍເມົາແຕ່ຮ້ອງສຽງດັງຈົນເປມິການັ້ນຕ້ອງຈົບຊີວິດຂອງເຂົາດ້ວຍການໃຊ້ຂວານຕັດຄໍຂາດຢ່າງໂຫດຫ້ຽມ. ຈາກນັ້ນພາບຄົນທີ່ຕັດກັບໄປຝັ່ງຂອງຕຳຫຼວດເຮືອໃນແລງວັນນັ້ນ, ໝວດຜູ້ກຳກັບທີ່ກຳລັງເດີນສອບຖາມເລື່ອງຂອງປີກາຕາມຮ້ານອາຫານ ແລະ ຮ້ານຄາຣາໂອເກະ, ແຕ່ພວກເຂົາກໍບໍ່ໄດ້ເບາະແສອະໄລຢ່າງໃດເລີຍ, ຈົນຈາກເຫດທີ່ເວົ້າເກືອບໝົດ ພູມິວ່າໃຫ້ເຂົາລົ້ມເລີກຄວາມຕັ້ງໃຈໄປເສີຍເຖີ. ເພາະກັບອີກແຄ່ເດັກສາວຕ່າງດ້າວຕາຍພຽງຄົນດຽວ, ເຂົາຄິດວ່າຄົນອື່ນຄົງບໍ່ມີໃຜມາສົນໃຈດອກ, ແຕ່ຂ້ອຍກໍໄດ້ບອກວ່າ ເຖິງແມ່ນເຂົາຈະເປັນຕ່າງດ້າວກໍຈິງ, ແຕ່ເຂົາກໍຕ້ອງມີພໍ່ແມ່ທີ່ລໍຟັງຂ່າວຢູ່ແນ່ໆ. ແຕ່ຖ້າລອງເປັນລູກສາວຂອງຈາເພັດຫາຍເປັນເດືອນໆແບບນີ້ລະ ເຂົາກັບເມຍຈະຢູ່ກັນໄດ້ຈັ່ງໃດ? ເຊິ່ງພໍຈາເພັດໄດ້ຍິນຢ່າງນັ້ນ, ເຂົາກໍເລີຍໄດ້ເຂົ້າໃຈໃນຄວາມຫວັງດີຂອງໝວດພູມິຂຶ້ນມາ. ແລ້ວຕົກແລງໃນຄືນນັ້ນ, ໃນຍາມທີ່ເພິ່ງກັບມາຈາກງານລ້ຽງຂອງຣີສອດ, ພວກເຂົາກໍໄດ້ເຈີກັບພີ່ໄຟທີ່ໃດຕອນນີ້ກໍກາຍເປັນບໍລິກອນຂອງປີນີ້ໄປແລ້ວ. ແລ້ວກໍໄດ້ນຳຕູ້ຄາຣາໂອເກະມາຕັ້ງໄວ້ໃນຫ້ອງຂອງເຍຍເຢມ ກ່ອນທີ່ເປີມີການໃນສະພາບທີ່ໜ້າກົວຈະເດີນຖືໄມ້ພ້ອມກັບຂວານຕາມເຂົ້າມາ. ເຊິ່ງພໍເລີຍເຢມໄດ້ເຫັນດັ່ງນັ້ນ, ພວກເຂົາກໍຄິດວ່າຄົງເປັນການກລ້າງກັນ. ແລ້ວເຢມກໍໄດ້ບອກກັບເພງອີກາວ່າເຂົາບໍ່ຮ້ອງ, ແຕ່ທັນທີທີ່ສິ້ນປາຍຢູ່ນັ້ນ ພໍ່ຂອງຄົນທີ່ຖືກຂວານຕັດຂາດຮ່າງລົ້ມລົງໄປໃນທັນທີ ແລະ ພໍເລີຍທີ່ເຫັນທ່າຈະບໍ່ດີເອົາ ກໍເລີຍຕ້ອງຫຼິ້ນຕາມເກມຂອງເປີມີກາ ໂດຍເອົາໄດ້ພະຍາຍາມຮ້ອງໄປຕາມເນື້ອຮ້ອງ, ແຕ່ກໍກາຍເປັນວ່າຊ່ວງທຳນອງສຽງຮ້ອງຂອງໂອນັ້ນ ມັນກັບຮ້ອງເພີ້ນບໍ່ຕົງທີ, ມັນຈຶ່ງທຳໃຫ້ໜ່ວຍນັ້ນໂດຍປີ້ນການຂ້າຕາຍຕາມເຢມໄປອີກຄົນ. ຕໍ່ມາພາບກໍໄດ້ຈັດມາຢ່າງຕຸນທີ່ກຳລັງຄຸຍຢູ່ກັບເອກ, ໂດຍຕົວນັ້ນຢາກຈະລາອອກຈາກວົງ ເພາະເຂົາຮູ້ສຶກວ່າຄວາມຮູ້ສຶກຂອງເຂົາໃນຕອນນີ້ມັນໄດ້ປ່ຽນໄປແລ້ວ ແລະ ເຂົາໃນຕອນນີ້ກໍບໍ່ສາມາດທີ່ຈະຮ້ອງເພງໃຫ້ອິນໄປກັບເພງເໝືອນເມື່ອກ່ອນ. ເຊິ່ງເອກນັ້ນກໍບໍ່ເຫັນດີດ້ວຍ, ແຕ່ຢ່າງໃດກໍຕຸນກໍຢືນຢັນທີ່ຈະອອກ, ຈົນເອກນັ້ນບອກວ່າຕຸນນັ້ນເຫັນແກ່ຕົວ ກ່ອນທີ່ຕຸນນັ້ນຈະເດີນໜີໄປ. ຢາກພາບກໍໄດ້ຕັດໄປຫາເລື່ອງລາວຕໍ່ໄປຂອງການປ່ຽນນາລິກາ, ເຊິ່ງນັ້ນກໍຄືສົມກຽດທີ່ສອງພີ່ສາວຢ່າງເນີຍເຢມກໍໄດ້ມາຂໍເອີ້ນເຂົ້າເທິງຫ້ອງ. ກ່ອນທີ່ຈະມີການເຂົ້າມາຍື່ນໄມໃຫ້ແລ້ວ, ຕູ້ຄາຣາໂອເກະກໍໄດ້ແຣນດອມເພງອອກມາ, ແຕ່ກັບເຫັນວ່າເພງທີ່ແຣນດອມອອກມານັ້ນ ມັນກໍເປັນເພງທີ່ສົມກຽດຮ້ອງໄດ້, ເຂົາກໍໄດ້ຂັບຮ້ອງອອກມາໄດ້ດີ, ຈົນກະທັ່ງເຖິງທ່ອນເພງທ່ອນໜຶ່ງ ສົມກຽດກັບຮ້ອງຜິດໄປພຽງແຕ່ຄຳດຽວ. ເຊິ່ງນັ້ນກໍເປັນຈຸດຈົບຂອງເຂົາທີ່ຕ້ອງໂດນຂວານຈາກເປມິກາຜ່າ, ຮ່າງຂອງເຂົາຖືກຜ່າອອກເປັນສອງສ່ວນ ແລ້ວກໍຕາຍໄປອີກຄົນ. ຈາກນັ້ນກໍມາຮອດຕາຂອງກຸ່ມນັກຂ່າວ, ໂດຍທັງໝົດນັ້ນກໍກຳລັງຕັ້ງວົງຫຼິ້ນເກມຖ່າຍທຳກັນຢູ່ໃນປ່າ, ຈົນໂຈ້ທີ່ເດີນແຍກອອກມາໄດ້ເຈີພົບກັບພີ່ສາວເນີຍແຍມ ພ້ອມກັບຕູ້ຄາຣາໂອເກະທີ່ຫຼຸດລົງມາຕັ້ງແຕ່ຢູ່ໃນປ່າ ກ່ອນທີ່ເປມິກາຈະໂຜລ່ອອກມາແບບສະຫຍອງຂວັນເຊັ່ນເຄີຍ. ແຕ່ໂຈ້ທີ່ບໍ່ໄດ້ເຮັດຕາມກົດກະຕິກາ, ເຂົາກໍໄດ້ຕົກໃຈຕາມໄປອີກຄົນ. ຫຼັງຈາກນັ້ນໂຈ້ກໍໄດ້ນຳຄວາມງາມມາຫາເພື່ອນທີ່ກຳລັງນັ່ງລ້ອມວົງກັນຢູ່, ຈົນທັງໝົດນັ້ນຕ້ອງວິ່ງໜີກັນໃນປ່າຢ່າງວຸ່ນວາຍ. ແຕ່ສຸດທ້າຍພວກເຂົາກໍໜີບໍ່ພົ້ນ ແລະ ກໍໄດ້ເຈີເຂົ້າກັບການປະເມີນ, ມີການພິສູດ. ຢ່າງຄຽງທີ່ເປັນຄົນໃຫຍ່ສຸດກໍໄດ້ອອກຕົວປົກປ້ອງນ້ອງ, ໂດຍທີ່ເຂົາຂໍເປັນຄົນຮ້ອງເພງຄົນທຳອິດເອງ, ກ່ອນທີ່ຕູ້ຄາຣາໂອເກະນັ້ນຈະແຣນດອມເພງອອກມາໃຫ້, ແຕ່ມັນກໍຖືວ່າເປັນໂຊກດີຂອງເພງ, ເພາະເພງທີ່ແຣນດອມອອກມານັ້ນ ເພງກໍຮູ້ຈັກ, ແລະ ຮ້ອງມັນອອກມາໄດ້ດີຈົນໄດ້ຄະແນນເຕັມ 100 ຄະແນນເລີຍທີດຽວ. ແຕ່ຖ້າຈະດີກໍຄົງຈະດີ, ແຕ່ປາກົດວ່າຜູ້ທີ່ໄດ້ຄະແນນເຕັມກໍຕ້ອງຮ້ອງເພງອື່ນແທນ, ເຊິ່ງເຮັດໃຫ້ອີເວີຮຽງທີ່ກຳລັງໃຈເສຍກັນເສຍໜ້າບໍ່ຕ່າງຈາກເພງທີ່ຜ່ານມາ. ເພງທີ່ປະສົບຄວາມສຳເລັດແມ່ນເພງທີ່ມີຄວາມໝາຍວ່າເພງຕ້ອງຫາຄົນມາຮ້ອງນຳ. ແຕ່ເມື່ອເບິ່ງແລ້ວ, ເພງດັ່ງກ່າວບໍ່ມີທາງເລືອກຫຼາຍປານໃດ, ເຂົາເຈົ້າຕ້ອງໃຫ້ທ່ານຍົກ ເຊິ່ງເປັນຊາຍມະເຣຮ້ອງເພງນຳເຂົາເຈົ້າ. ໂດຍມີທ່ອນເຮັກນັ້ນ ພວກເຂົາກໍຮ້ອງກັນອອກມາໄດ້ຢ່າງລົງຕົວ, ແຕ່ທ່ານວ່າ ພໍຮ້ອງສັກພັກກັນໄປ, ທອມທີ່ມີຕົວຕົນເປັນທອມນັ້ນ ກໍເຮັດໃຫ້ເຄື່ອງແອບເຜີຍຄິດໄປແວບໜຶ່ງວ່າ ທ່ານຜູ້ຍິງເຂົາອາດຈະຕ້ອງຮ້ອງແທນ, ຈົນເຮັດໃຫ້ເຄື່ອງນັ້ນຮ້ອງຜິດທ່ອນ, ແລ້ວກໍໂດນປ່ຽນດີກາສັງຫານຢ່າງໂຫດຫ້ຽມຈົນຕາຍ. ແລະ ລະຫວ່າງນັ້ນ ຄູ່ແຟນຢ່າງເບີດກັບໝວຍກໍຕ້ອງມາທະເລາະກັນ, ເພາະໝວຍນັ້ນບອກເບີດວ່າຝັນເຫັນລູກ ຈົນເຮັດໃຫ້ເບີດນັ້ນອາລົມເສຍ, ເພາະໃນອະດີດທັງຄູ່ເຄີຍມີລູກດ້ວຍກັນ, ແຕ່ໃນເວລານັ້ນທັງຄູ່ກໍຍັງບໍ່ພ້ອມ, ເພາະຍັງຮຽນຢູ່, ເບີດຈຶ່ງຕັດສິນໃຈໃຫ້ໝວຍໄປເອົາເດັກອອກ. ມັນກາຍເປັນຕາບາບທີ່ເຮັດໃຫ້ໝວຍນັ້ນຫວນຄິດເຖິງອະດີດມາ, ເຖິງແມ່ນວ່າເບີດຈະພະຍາຍາມບອກໃຫ້ໝວຍນັ້ນລືມມັນໄປແລ້ວ, ເຮົາມາເລີ່ມຕົ້ນກັນໃໝ່ກໍຕາມ. ແລ້ວເບີດທີ່ອາລົມເສຍກໍໄດ້ປະຫຼີກຕົວຈາກໝວຍໃຫ້ຢູ່ຄົນດຽວ ແລະ ກໍໄດ້ໄປເຈີເຂົ້າກັບພາບຫຼັງຂອງເດັກຊາຍຄົນໜຶ່ງ, ເຊິ່ງເບີດກໍໄດ້ເດີນຕາມເດັກຄົນນັ້ນໄປ ແລະ ກໍເພິ່ງມາຮູ້ວ່າພາບຫຼອນຂອງເດັກຄົນນັ້ນ ເລມິກາເປັນຄົນສ້າງຂຶ້ນມາເພື່ອຫຼອກຫຼອນເຫຍື່ອຢ່າງເບີດ, ຈົນເຂົາໄດ້ເຂົ້າມາສູ່ເກມຄາຣາໂອເກະຂອງເອແລ້ວ. ແລະ ໃນທັນໃດນັ້ນ ລູກຄາຣາໂອເກະກໍໄດ້ຫຼົ່ນອອກມາຕໍ່ໜ້າເບີດພ້ອມກັບແຣນດອມເພງອອກມາໃຫ້ເຂົາໃນທັນທີ. ແຕ່ເບີດກໍບໍ່ໄດ້ຮູ້ສຶກກົວຫຍັງເລີຍ, ເພາະເພງທີ່ແຣນດອມອອກມານັ້ນ ມັນກໍເປັນເພງປະຈຳຕົວຂອງເບີດນັ້ນເອງ. ໂດຍໃນລະຫວ່າງທີ່ເບີດກໍກຳລັງຮ້ອງຢູ່, ພາບກໍໄດ້ເຜີຍໃຫ້ເຫັນອະດີດຂອງເຂົາ ແລະ ໝວຍໃນວັນຮຽນ, ກະທັ່ງເຖິງຊ່ວງທີ່ໄປເອົາເດັກອອກ. ແລ້ວຢູ່ດີ ເມກາເຂົາໄດ້ໃຊ້ຟັນສັດໄປທີ່ເທົ້າຂອງເບີດ ພ້ອມກັບບອກວ່າເບີດນັ້ນຮ້ອງເພີ້ນ, ແຕ່ວ່າມັນກໍບໍ່ໄດ້ເປັນເຊັ່ນນັ້ນ, ເຜີຍແຕ່ໃນລະຫວ່າງການຮ້ອງຂອງເບີດ ໄດ້ມີວິນຍານແຟນເກົ່າຂອງເບີດ ທີ່ເບີດນັ້ນໄດ້ຖິ້ມຜົວເພື່ອໄປຄົບກັບໝວຍ ຈົນເອົາຕ້ອງຈົບຊີວິດລົງດ້ວຍການຜູກຄໍຕາຍ. ເຊິ່ງວິນຍານແຟນເກົ່າຂອງເບີດໄດ້ມາຂໍທວງແຄ້ນໃຫ້ກັບຕົນເອງກັບໄປຫາເມກາ, ເຊິ່ງເປັນເມກາທີ່ເຫັນໃຈຜູ້ຍິງດ້ວຍກັນ, ເອົາຈິ້ມຈັດໃຫ້ສະສົມຕາມໃຈຢ່າງ ໂດຍໃຫ້ແຟນເກົ່າຂອງເບີດໃຊ້ເລື່ອຍເລີຍຮ່າງຂອງເບີດ. ຂາດແລ້ວເບີດກໍຕ້ອງຕາຍຕາມກັນໄປອີກຄົນ. ແລ້ວຫຼັງຈາກນັ້ນ ຄົນທີ່ຍັງພໍເຫຼືອລອດຢູ່ ແລະ ໄດ້ຮັບຮູ້ຂ່າວການຕາຍຂອງເປລິກາ ກໍຈະມີພຽງຕຸນ, ເອກ, ໝວຍ ແລະ ກໍປູ ທີ່ກຳລັງກອດກຸ້ມກັນເດີນຕາມຫາເບີດໃນປ່າ. ແຕ່ແລ້ວໃນເວລານັ້ນເອງ ຕອບກັບຕຸ້ຍຈຶ່ງກໍພາກັນວິ່ງຮ້ອງເຂົ້າມາ ຫຼັງຈາກທີ່ເພິ່ງໄດ້ເຫັນເຄື່ອງນັ້ນຕາຍໄປ, ເຊິ່ງທັງໝົດກໍໄດ້ບອກເກືອບກັບເກມຄາຣາໂອເກະທີ່ເຮັດໃຫ້ຄົນຕາຍໃຫ້ທຸກຄົນໄດ້ຟັງ. ແລະ ພໍອີກຄົນເຫັນທ່າທາງຈະບໍ່ດີ ເລີຍບອກໃຫ້ຕຸນຢ່າເຂົ້າໄປຫຍຸ້ງ ແລະ ໃຫ້ຮີບພາກັນກັບຈະດີກວ່າ, ແຕ່ທວ່າມັນກໍບໍ່ທັນແລ້ວ, ເພາະໃນຈັງຫວະນັ້ນ ລູກຄາຣາໂອເກະມັນກໍຫຼົ່ນອອກມາຕໍ່ໜ້າພວກເຂົາກ່ອນທີ່ເປມິກາຈະເຂົ້າມາຍື່ນໄມໃຫ້. ເຊິ່ງຕຸນທີ່ໄດ້ເຫັນແບບນັ້ນ ເຂົາກໍບໍ່ຮູ້ສຶກກົວ, ເພາະດ້ວຍຄວາມທີ່ເຂົາເປັນນັກຮ້ອງຢູ່ແລ້ວ, ເຂົາເລີຍໄດ້ພູດອອກມາວ່າ ເຂົາເກີດມາດ້ວຍການຮ້ອງເພງ, ຖ້າຈະຕາຍໄປດ້ວຍການຮ້ອງເພງ ມັນຈະເປັນຫຍັງ? ແລ້ວຕູ້ຄາຣາໂອເກະກໍໄດ້ແຣນດອມເພງໃຫ້ກັບຕູນໃນທັນທີ, ເຊິ່ງເພງທີ່ເຂົາໄດ້ຮ້ອງນັ້ນ ມັນກໍໄປຕົງກັບເລື່ອງລາວໃນຊີວິດຂອງຕູນ ທີ່ເຂົານັ້ນຍັງບໍ່ໄດ້ບອກໃຫ້ໃຜຮູ້ອອກໄປວ່າ ເຂົານັ້ນແອບມີຄວາມຮູ້ສຶກດີໃຫ້ກັບເອກມານານແລ້ວ ແລະ ນັ້ນມັນກໍເປັນສາເຫດວ່າ ເປັນຫຍັງຈົນເຖິງຮ້ອງເພງໃນຄວາມຮູ້ສຶກແບບເດີມໆບໍ່ໄດ້ແລ້ວ, ເພາະເຂົາໃນຕອນນີ້ແອບຫຼົງຊອບອີກແລ້ວນັ້ນເອງ. ອີກທັງພໍເຖິງທ່ອນຮຸກທີ່ຕຸນນັ້ນຮູ້ສຶກອີ່ມຫຼາຍ, ຮ່າງຂອງເຂົາກໍຈະແຕ່ງອົງ ແລະ ຕົງເຄື່ອງ ຈົນຕົນເອງນັ້ນກາຍເປັນຍິງສາວງາມທີ່ຢືນຂັບຮ້ອງບົດເພງຢູ່ເທິງຫົງສີຂາວຕົວໃຫຍ່, ແຕ່ກໍໄດ້ຂັບຮ້ອງເພງອອກມາໄດ້ຢ່າງງາມສົງ່າດັງຮົງ ຈົນຕົນນັ້ນໄດ້ຄະແນນເຕັມ. ແຕ່ຄົນທີ່ຍັງບໍ່ຮູ້ເລື່ອງກໍພາກັນດີໃຈຍົກໃຫຍ່ຈົນແນນກັບຕອບຕ້ອງຮ້ອງຂຶ້ນວ່າ ສວຍແລ້ວໄງ, ເພາະວ່າຄົນທີ່ໄດ້ຄະແນນເຕັມຈະໄດ້ຮ້ອງອີກເພງໜຶ່ງ. ແຕ່ຕົນເອງກໍໄດ້ບອກວ່າ ສຳລັບປ່ຽນເມລິກາເອງ, ຂ້ອຍຄິດວ່າເພງນັ້ນມີໄວ້ເພື່ອທຳລາຍຄົນອື່ນ ແລະ ຖ້າໃຫ້ເປີດມາເລີຍ ຈະອີກກີ່ເພງກໍໄດ້, ເພື່ອວ່າເພງນັ້ນຈະໄດ້ຂ້າຄວາມອາຄາດແຄ້ນໃນໃຈຂອງເພງມີການລົງໄດ້ບ້າງແລ້ວ, ແລະ ຕູ້ຄາຣາໂອເກະກໍໄດ້ແລ່ນເລາະອອກເພງໃໝ່ອອກມາ. ໃນລະຫວ່າງນັ້ນ ໝວດພູມິ ແລະ ຈາກເພັກກໍໄດ້ຮັບເບາະແສເພີ່ມເຕີມວ່າ ຮ້ານທີ່ນຳເດັກຕ່າງດ້າວເຂົ້າມາເຮັດວຽກນັ້ນ ກໍແມ່ນຮ້ານຂອງເສຍເສັງນັ້ນເອງ. ເມື່ອທັງຄູ່ເຂົ້າໄປສອບຖາມທັງສີ່ຄົນ, ເສຍເສັງກໍມີທ່າທີພິລຸດຫຼາຍຢ່າງ, ແຖມຍັງມີອາການຮ້ອນໃຈ, ຈົນໃນທີ່ສຸດ ເສຍເສັງກໍໄດ້ຊັກປືນອອກມາຍິງຊາຍ ແລະ ພະຍາຍາມທີ່ຈະຂັບລົດຫຼົບໜີໄປ. ໂດຍທັງໝົດ, ຜູ້ກຳກັບຊັບກໍກຳລັງຂັບລົດໄລ່ຕາມຢູ່ຕິດ. ເສຍເສັງເອງກໍໄດ້ໂທຫາຫົວໜ້າໃຫຍ່ວ່າເຂົາກຳລັງຂັບລົດຫຼົບໝວດພູມິຢູ່ທີ່ຣີສອດ ເພື່ອຫວັງຈະຈັດການເລື່ອງນີ້ຢ່າງເງີບ ກ່ອນທີ່ພາບຈະຕັດກັບມາຝັ່ງຂອງຕູນ ທີ່ໃນຕອນນີ້ໄດ້ຮ້ອງເພງຢູ່, ເຊິ່ງກໍດູເຫັນວ່າເພງທີສອງທີ່ຕູນໄດ້ຮ້ອງນັ້ນ ມັນກໍໄປຕົງກັບເລື່ອງລາວຂອງຊີວິດເປມິກາເຂົ້າໃຫ້ ຈົນເຮັດໃຫ້ເປມິກາໃນຮ່າງທຳມະດາໄດ້ເຂົ້າມາຮ່ວມຮ້ອງເພງນັ້ນດ້ວຍຕົນເອງ. ໂດຍເນື້ອເພງໄດ້ແລ່ເຖິງເລື່ອງລາວຊີວິດຂອງຜູ້ຍິງຕ່າງດ້າວຢ່າງໂພ ທີ່ຖືກພໍ່ແມ່ຂາຍເຈົ້າໃຫ້ກັບຊີສ ໜຶ່ງໃນຜູ້ດູຣີສອດ ແລະ ຍັງເປັນເອເຢັນນຳເຂົ້າແຮງງານຕ່າງດ້າວ ເຊິ່ງເປັນການທີ່ເຂົ້າມາເຮັດວຽກໃຫ້ຮ້ານຄາຣາໂອເກະຂອງເສຍເສັງ ເພື່ອຈະສົ່ງເງິນກັບບ້ານ ແລະ ໄຖ່ຖອນຄ່າຕົວຂອງເຈົ້າເອງ. ຫຼັງຈາກນັ້ນ, ຊີວິດຂອງເຈົ້າກໍເໝືອນຕົກນະລົກທັງທີ່ຍັງມີຊີວິດ, ເນື່ອງຈາກເຈົ້າພູດໄທບໍ່ຄ່ອຍຄ່ອງ, ເຈົ້າຈຶ່ງຖືກເສຍເສັງກົດຂີ່ ແລະ ຖືກບັງຄັບໃຫ້ຮ້ອງຄາຣາໂອເກະຢູ່ເລື້ອຍ ເພື່ອວ່າເຈົ້າຈະພູດໄທໄດ້ຊັດຂຶ້ນ. ຈົນກະທັ່ງເສຍເສັງເລີ່ມບັງຄັບໃຫ້ເຈົ້າບໍລິການແຂກໃນຮ້ານດ້ວຍຮ່າງກາຍ, ຈົນກະທັ່ງເຈົ້າຖືກແຂກຄົນໜຶ່ງຂ້າຫັນສົບ. ເຈົ້າກໍຮ້ອງເຖິງທ່ອນນີ້ ໂດຍມີສາວຄົນໜຶ່ງທີ່ຮ້ອງໄຫ້ອອກມາ ແລະ ກໍຮ້ອງເພງອອກມາດ້ວຍຄວາມເສົ້າໃນຄວາມແຄ້ນ ຈົນເພງນັ້ນຈົບລົງ. ແລ້ວຕູນຄົນທີ່ເວົ້າຂຶ້ນວ່າ ເປັນເພາະແບບນີ້ບໍ? ເຈົ້າຈຶ່ງບໍ່ໄປຜຸດໄປເກີດ, ເພາະເຈົ້າຈະຕ້ອງຕາມລ້າງແຄ້ນໃຫ້ກັບຄົນຄາດຕະກອນນັ້ນ. ແຕ່ພໍສິ້ນປະໂຫຍກ, ຊິດກໍໄດ້ໂຜລະອອກມາຍິງປືນຂຶ້ນຟ້າ ແລະ ໄດ້ໃຊ້ປືນຂູ່ທຸກຄົນເອົາໄວ້. ຊຶ່ງຕູນກໍໄດ້ບອກວ່າຊິດນີ້ລະທີ່ເປັນຄົນຄາດຕະກອນ, ແຕ່ຊິດກໍໄດ້ປະຕິເສດວ່າເຂົາບໍ່ແມ່ນຄົນຂ້າ, ແຕ່ນາຍຂອງເຂົາຕ່າງຫາກທີ່ເປັນຄົນຂ້າ. ມັນເຮັດໃຫ້ທຸກຄົນຕ່າງພາກັນເດົາໄປຕ່າງໆນານາ, ຈົນຊິນຄິດວ່າຈະປ່ອຍໃຫ້ທຸກຄົນທີ່ຮູ້ເລື່ອງນີ້ອອກໄປ. ແຕ່ກໍກຳລັງຈະໄລ່ຍິງຖິ້ມເປັນຫຼາຍຄົນ. ແຕ່ໃນຈັງຫວະນັ້ນ, ລົດຂອງເສຍເສັງກໍໄດ້ຂັບເຂົ້າມາພໍດີ, ຕົນຈຶ່ງສວຍໂອກາດເຂົ້າໄປແຍ່ງປືນຈາກຊີດ, ແຕ່ມັນກໍບໍ່ສຳເລັດ, ຈົນປືນທີ່ກຳລັງຈະຖືກຍິງຖືກປ່ຽນເຂົ້າມາຊ່ວຍດ້ວຍການໃຊ້ຂວານຕັດຮ່າງຊີດອອກເປັນສອງທ່ອນ, ພໍດີກັບເສັ້ນທີ່ວິ່ງເຂົ້າມາກໍໂດນຂວານຕັດຮ່າງຂາດຈົນຕາຍເຊັ່ນກັນ. ຈາກນັ້ນຫົວປຸ້ມກັບສາເຫດທີ່ຂັບລົດຕາມມາກໍໄດ້ມາຮອດແລ້ວ ແລະ ໃນທີ່ສຸດຄາດຕະກອນຕົວຈິງກໍໄດ້ຂັບລົດເຂົ້າມາຈອດ ກ່ອນທີ່ພາບຈະເພໃຫ້ເຫັນເລື່ອງລາວກ່ອນຕາຍຂອງປີກາ ວ່າທາງນັ້ນໄດ້ຖືກເສຍລາຍໜຶ່ງທີ່ເຂົ້າມາໃຊ້ບໍລິການໃນຮ້ານຂອງເສຍເສັງ ຂໍຊື້ບໍລິການຂອງໂດຍເມກາໄປແບບໄພເວດ ໂດຍໃຫ້ເສັງນັ້ນໄປສົ່ງທີ່ຫ້ອງໃນຣີສອດ ພ້ອມກັບໃຫ້ຈັດຕັ້ງຕູ້ຄາຣາໂອເກະໄວ້ໃຫ້ດ້ວຍ. ເຊິ່ງມັນກໍເປັນຜົນມາຈາກທີ່ກາເຫັນເສຍລາຍນີ້ຮ້ອງເພງສຽງເພີ້ນໃນຮ້ານ ແລ້ວອີຈຶ່ງໄດ້ແຍ່ງໄມຈາກເສຍມາຮ້ອງເອງ. ເຊິ່ງເສຍທີ່ເຫັນວ່າເປັນພິການນັ້ນມັກດື້ແພງເຂົາ ເລີຍຢາກໃຫ້ອີມາຟັງເຂົາຮ້ອງເພງແບບເພີ້ນໃນຫ້ອງສ່ວນຕົວ. ໂດຍທີ່ເສຍໄດ້ບອກກັບອີວ່າ ຖ້າຄັ້ງນີ້ຍັງຈະຫຼີກຈາກເຂົາໄປຮ້ອງເໝືອນໃນຮ້ານອີກ, ເຂົາຈະໃຊ້ໄມ້ຕີອີໃຫ້ຕາຍ. ເຊິ່ງພໍມີຄົນໄດ້ຍິນດັ່ງນັ້ນ ອີກໍນັ່ງນິ່ງຈົນກະທັ່ງເສຍໄດ້ເປັນສຽງຮ້ອງເພີ້ນອອກມາ, ເຊິ່ງມັນກໍເຮັດໃຫ້ປະລິມານນັ້ນອົດທີ່ຈະຂຳບໍ່ໄດ້ ຈົນອີຕ້ອງຫົວເຮາະອອກມາຢ່າງໜັກ. ແລະ ມັນກໍເຮັດໃຫ້ເສຍນັ້ນຫົວເສຍພ້ອມກັບເກີດຄວາມໂມໂຫ ແລະ ໄດ້ໃຊ້ໄມ້ຟາດເຂົ້າໄປທີ່ສີສະຂອງເປມິກາ ຈົນອີນັ້ນແນ່ນິ່ງ ແລະ ຕາຍໄປ. ເຊິ່ງພອດຊິດທີ່ເຂົ້າມາເຫັນເຫດການນີ້ ກໍໄດ້ບອກໃຫ້ຊີດໃຊ້ຂວານສັບຮ່າງເປມິກາອອກເປັນຊິ້ນ ກ່ອນທີ່ຈະສັ່ງໃຫ້ເອົາໄປຖິ້ມກະຈັດກະຈາຍໄວ້ແຖວປ່າຂ້າງໆຣີສອດ, ໂດຍບອກວ່າຕ່າງດ້າວແບບເປມິກາຈະຕາຍໄປຄົນໜຶ່ງກໍບໍ່ມີໃຜສົນໃຈດອກ, ເຊິ່ງຊີດກໍໄດ້ທຳຕາມຄຳສັ່ງ. ກ່ອນທີ່ພາບຈະໄດ້ເອຍໃຫ້ທຸກຄົນໄດ້ຮູ້ວ່າເສຍຄົນດັ່ງກ່າວນັ້ນ ມັນກໍຄືສາລະວັດ ຫຼື ຜູ້ບັງຄັບບັນຊາຂອງໝວດພູມກັບສາວເປັດນັ້ນເອງ. ແລະ ເຫດຜົນທີ່ສາລະວັດຂັບລົດຕາມເສັ້ນທາງນັ້ນມາຮອດທີ່ເກີດເຫດ ກໍເປັນເພາະວ່າເຂົາກຳລັງຢູ່ໃນອາການມຶນເຫຼົ້າ ຫຼັງຈາກທີ່ດື່ມເຫຼົ້າໜັກຈາກງານລ້ຽງ ໂດຍບໍ່ຮູ້ເລີຍວ່າຕົນຈະຖືກເປີດໂປງແບບນີ້. ເມື່ອພໍສາມພັດທົດເຫັນທ່າທາງຈະບໍ່ດີ ກໍເລັ່ງຂຶ້ນລົດ ແລະ ຂັບໜີໄປ. ແຕ່ກໍບໍ່ສາມາດໄປໄດ້ໄກ ເພາະສຸດທ້າຍເຂົາກໍຖືກເລຍມີການໂຜເລເຂົ້າມາລໍ້ຈົນລົດນຳເສຍຫຼັກໄປຕິດຢູ່ທີ່ສະພານ. ເມື່ອສາລະວັດອອກມາຈາກລົດ ກໍມີການໂຜເລອອກມາພ້ອມກັບຕູ້ຄາຣາໂອເກະ. ແລ້ວອີກໍໄດ້ບອກໃຫ້ສາລະວັດຮ້ອງເພງຄາຣາໂອເກະ, ແຕ່ໃນຕອນແຮກສາລະວັດບໍ່ຍອມຮ້ອງ, ເພາະມີຄລາສເລີຍໃຊ້ຟັນພັດມືທັງສອງຂ້າງຂອງເຂົາອອກ, ເຂົາຈຶ່ງຍອມຮ້ອງ, ແຕ່ເຖິງຢ່າງນັ້ນເຂົາກໍຍັງຮ້ອງຜິດເພ້ນເໝືອນເກົ່າ, ຈົນສາລະວັດຕ້ອງບອກໃຫ້ເປນິການັ່ງຂ້າເຂົາເສີຍ. ປານີດເຂົາກໍໄດ້ບອກວ່າອີນັ້ນຈະບໍ່ຂ້າເຂົາດອກ, ເພາະຍັງມີອີກຫຼາຍຄົນທີ່ຢາກຂ້າເຂົາກ່ອນທີ່ພະຈະເຜີຍໃຫ້ເຫັນວິນຍານແຄ້ນຂອງຍິງສາວຊາວຕ່າງດ້າວຈຳນວນຫຼາຍທີ່ຖືກຫຼອກມາເຮັດວຽກຂາຍບໍລິການ ແລະ ຕ້ອງຈົບຊີວິດລົງໄປດ້ວຍເງື້ອມມືຂອງຄົນໂລ້ໆເໝືອນຢ່າງເຂົາ. ແລ້ວວິນຍານຍິງສາວທີ່ອາຄາດແຄ້ນເຫຼົ່ານັ້ນກໍໄດ້ພາກັນກູເຂົ້າມາຫຸ້ມອີກເນື້ອຂອງສາລະວັດໂລ້ໆອອກເປັນຊິ້ນ ໃຫ້ຕ້ອງຕາຍຢ່າງເຈັບປວດ ແລະ ທຸກທົນເໝືອນກັບທີ່ພວກອີເຄີຍໂດນ. ປິດທ້າຍດ້ວຍຄຳເວົ້າຈາກຕູນທີ່ໄດ້ບອກເອົາໄວ້ວ່າ ຊີວິດກໍຄົງເປັນເໝືອນກັບເພງທີ່ຫຼິ້ນໂນ້ດຖືກບ້າງຜິດບ້າງ ແລະ ບາງເພງທີ່ຫຼິ້ນຜິດໄປແລ້ວ ແຕ່ກໍຍັງຕ້ອງຝືນຫຼິ້ນໃຫ້ຈົບ. ບາງຄົນໂຊກດີໄດ້ກັບມາເລີ່ມຫຼິ້ນໃໝ່, ແຕ່ບາງຄົນກໍບໍ່ມີໂອກາດ. ຊຶ່ງຖ້າປ່ຽນສິນຄ້າທີ່ຂຽນເພງຊີວິດ, ກົດໝາຍເຂົາກໍຢາກໃຫ້ເຈົ້າຂຽນໃຫ້ເປັນບົດເພງແຫ່ງຄວາມສຸກທີ່ຈະບໍ່ມີໃຜຕ້ອງຈາກໄປ. ແລະ ໜັງກໍໄດ້ຈົບລົງ. ແທ້ຈິງແລ້ວ, ພາບຍົນຕອນເລື່ອງນີ້ຈະເນັ້ນໄປທາງຕະຫຼົກໂຫດສະຫຼາຍກວ່າ, ແຕ່ພີ່ຂໍອະນຸຍາດເວົ້າຫຍັງຕົງສັກໜ້ອຍໄດ້ບໍ່? ໄປຊົມໄດ້ເດີ. ພີ່ຄືໂຄງໜ້າຂອງເປົ້າປູຊານນີ້ ເຮີ້ຍຫຼາຍ. ເຮີ້ຍແບບໜົວຕາຍຄວາຍລ້ອມ, ເຮີ້ຍຈົນຕ້ອງຮ້ອງຂໍຊີວິດ, ເຮີ້ຍຈົນລືມເລກທີ່ບ້ານ, ເຮີ້ຍລະດັບປະເທດ, ເຮີ້ຍລະດັບທະວີບ, ເຮີ້ຍລະດັບຊາດເລີຍດີກວ່າ. ບໍ່ໂກດກັນເນາະ ທີ່ພີ່ເວົ້າຕົງນິດໜຶ່ງ. ຢາກທັກເຕືອນຄົນໃດສົນໃຈຄວາມບັນເທີງໃນແບບນີ້ ກໍສາມາດລອງດູແບບເຕັມໄດ້ເດີ. ໜ້າຕາອາດຈະບໍ່ນຸ້ມນວນ, ແຕ່ຫ່ວງໃຍເຈົ້າຫຼາຍກວ່າປະກັນໄພ. ສະປອຍ ສະປອຍ 1923. ມື້ນີ້ກໍຂໍຕົວລາກັນໄປກ່ອນ, ເພາະເຮົາຍັງແຂກເຈົ້າ. ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ ສະບາຍດີຄັບ.